ຕອນນີ້ຖືວ່າທັກທາຍສະບາຍດີເນາະ ທາງ FC ບໍ່ວ່າຊິເປັນທາງພີ່ນ້ອງທາງຝັ່ງໄທ ແລ້ວກະທາງຝັ່ງ ສປປ ລາວເນາະ. ຕອນນີ້ບ່າວບົວຄຳກະຊິມາຣີວິວ ອັນນີ້ ຜົນສຳເລັດໃນທີ່ຈ້າງເຂົາມາຊ່ວຍເສຍຫຍ້າເນາະ ຖືວ່າເປັນເງິນບາດນີ້ ເປັນ 5,000 ເນາະ 5,000 ບາດ ເປັນເງິນກີບນີ້ຖືວ່າຕົກຢູ່ 3 ລ້ານກີບເນາະ ຖືວ່າໄດ້ສຳເລັດ. ສະນັ້ນລະຂໍຂອບອົກຂອບໃຈນຳລູກນຳຫຼານທີ່ມາຊ່ວຍໃນເສຍຫຍ້າໄດ້ສຳເລັດ ກະຖືວ່າສົມທີ່ຄວາມຕັ້ງໃຈເນາະ ແລ້ວກະຄວາມສູ້ຊົນບຸກບືນຂອງລູກຂອງຫຼານເນາະ ແລ້ວກະຂໍຝາກເຖິງພີ່ນ້ອງເຮົາເນາະ ໃຫ້ກຳລັງໃຈຊາວສວນ ບໍ່ວ່າທາງພີ່ນ້ອງເຮົາ ສປປ ລາວເນາະ ຜູ້ໃດທຳການຜະລິດການກະເສດ ກະເພື່ອເພີ່ມພູນເສດຖະກິດ ຫາລາຍໄດ້ເຂົ້າສູ່ຄອບຄົວເດີພີ່ນ້ອງເດີ. ແລ້ວກະມີຫຼາຍໆຄົນເນາະ ບາງຄົນກະຍັງເຂົ້າສູ່ການຜະລິດ ກະຄືການເສຍຫຍ້າຂ້າຝຸ່ນເນາະ ບາງຄົນກະຍັງສູ້ຍັງຊົນເນາະ ບາງຄົນກະຍັງຊ່ວຍກັນເນາະ ບາງບ້ານ ແລ້ວກະບາງເມືອງບາງແຂວງກະສີດເອົາເນາະ ບາງຕອນເນາະ ບາງຄອບຄົວ ແລ້ວກະບາງຄອບຄົວກະຫາກັນພີ່ນ້ອງເນາະ ສູ້ດ້ວຍເຫື່ອດ້ວຍແຮງ ກະຄືກັນກັບພາລະກິດເຈົ້າຫາຂ້ອຍ ຂ້ອຍຫາເຈົ້າ ຊ່ວຍກັນເນາະ ໄປເອີ້ນວ່າ ພາສາບ້ານນອກເຮົາເອີ້ນວ່າບ້ານຊ່ວຍແຮງກັນເນາະ ທີ່ເຈົ້າທີ່ຂ້ອຍເນາະ. ແລ້ວກະບາງສ່ວນກະພີ່ນ້ອງເຮົາບໍ່ຫຼາຍ ກະບາງຄົນກະຂ້າງົວຫວານກັນເນາະ ເຮົາກະດີໃຈນຳພີ່ນຳນ້ອງເຮົາ ແລ້ວກະເຮົາກະດີໃຈທັງ FC ເນາະ ຜູ້ທີ່ທຳທຸລະກິດຊາວສວນເດີພີ່ນ້ອງເດີ. ແລ້ວກະທັງພີ່ນ້ອງເຮົາເນາະ ຜູ້ທີ່ກຳລັງຢູ່ຕັ້ງທົ່ງໄຮ່ທົ່ງນາ ແລ້ວກະຢູ່ຕາມຮົ້ວຕາມສວນເນາະ ບາງຄົນກະພັກຜ່ອນຢ່ອນແຮງເນາະ ບາງຄົນກະຂຶ້ນມາມີອາຫານກິນແຊບໆເນາະ ປຶກສາກັບລູກກັບເມຍ ມີການວາງແຜນເນາະ ບາງຄົນກະສ້າງຄອບຄົວໃໝ່ແດ່ເນາະ ບາງຄອບບາງຄົວກະເຖົ້າໂອຢູ່ນຳກັນ ກຳລັງຮັກກັນ ພີ່ນ້ອງເອີຍ ຄວາມຮັກຄວາມແພງເນາະ ເຮົາຖືກຕ້ອງກັນ ກິນຜັກຈ້ຳແຈ່ວກະແຊບພີ່ນ້ອງເນາະ ເພາະວ່າທັງເປັນທັງພີ່ນ້ອງເຮົາ ເພື່ອນມິດມິດສະຫາຍເນາະ ບາງທ່ານກະເປັນພະນັກງານທະຫານ ຕຳຫຼວດ ພໍ່ຄ້າຊາວຂາຍເນາະ ກະແຕກຕ່າງກັບຊາວຮົ້ວຊາວສວນຂອງເຮົາ ເຮັດໃດຊິໄດ້ກິນ ເຮັດໃດຊິໄດ້ສູ້ຊົນບຸກບືນ ເຮັດຫຍັງກະແລ້ວແຕ່ເນາະພີ່ນ້ອງເນາະ ຂໍພຽງແຕ່ມີກຸ້ມຢູ່ກຸ້ມກິນ ບາງຄົນກະເຮັດສວນແດ່ ບາງຄົນກະເປັນພະນັກງານແດ່ ຖ້າແຕ່ເງິນເດືອນກະບໍ່ກຸ້ມກິນດອກພີ່ນ້ອງເນາະ. ບາງທ່ານກະທຳທຸລະກິດລ້ຽງປາ ລ້ຽງກົບເນາະ ລ້ຽງເປັດ ລ້ຽງໄກ່ ລ້ຽງແບ້ ລ້ຽງງົວ ລ້ຽງຄວາຍເນາະ ບາງທ່ານກະແລ້ວແຕ່ພີ່ນ້ອງເຮົາເນາະ ກະຂໍແຕ່ຄວາມມັກ ສະຫງວນມັກ ມັກແນວໃດກະເຮັດພີ່ນ້ອງເຮົາເນາະ. ຄືມື້ນີ້ກະຢູ່ລອດ ເຮັດໃດຊິໄດ້ກິນ ຊິໄດ້ຢາກ ກິນຢູ່ປາກທ້ອງເນາະ. ກະຂໍຝາກເຖິງ FC ເຮົາທຸກໆທ່ານ ບໍ່ວ່າຊິເປັນເພື່ອນມິດມິດສະຫາຍຢູ່ໃກ້ ແລະກະຢູ່ໄກເນາະ ໃຫ້ກຳລັງໃຈຊາວສວນເຮົາທຸກໆທ່ານເນາະ. ຕອນນີ້ກະໃຫ້ສູ້ຊົນບຸກບືນເດີ ຮົ້ວສວນຜູ້ໃດຍັງບໍ່ທັນແລ້ວ ຫຍ້າມັນກະຫາກັນໄປຊ່ວຍເນາະ ຜູ້ໃດຍັງບໍ່ທັນແລ້ວ ຜູ້ໃດແລ້ວກະຊ່ວຍກັນເນາະ. ຕອນນີ້ກະ ບ່າວບົວຄຳກະດີອົກດີໃຈນຳເນາະ ສຳລັບພາລະກິດອັນໜຶ່ງກະຄືວ່າສຳເລັດ. ສ່ວນຕອນນີ້ເນາະ ຖືວ່າກະຂອບໃຈນຳພີ່ນ້ອງເຮົາອີກ ກະຕິດຕາມ ແລະໃຫ້ກຳລັງໃຈບ່າວບົວຄຳສ່ວນນີ້ເນາະ ກະຂໍອວຍພອນໄຊໃຫ້ທຸກໆທ່ານເນາະ. ແລ້ວກະມັນຜູ້ໃດບໍ່ມີລຳປູກເດີພີ່ນ້ອງເດີ ກະຜູ້ໃດເຫຼືອຢູ່ເນາະ ຢູ່ໃນຮົ້ວໃນສວນ ກະມີແບ່ງປັນກັນໄປປູກໄປສາມເນາະ. ຕອນນີ້ກະຕາຍຫຼາຍ ບາງຄອບບາງຄົວ ບາງທ່ານເນາະ ບາງພື້ນໄຮ່ເນາະ ກະຕາຍ ບາງຄົນກະຫາຕັດເອົາແໜງ ເນາະ ມັນປົ່ງແລ້ວກໍໄປສຽບ ພໍໄດ້ສືບຕໍ່ປີໜ້າ. ສຸດທ້າຍນີ້ ບ່າວບົວຄຳກໍບໍ່ມີຫຍັງຫຼາຍ ກໍຂໍສະແດງຂໍຂອບອົກຂອບໃຈນຳທຸກໆທ່ານເນາະ ແລ້ວກໍຂໍຂອບອົກຂອບໃຈແຟນບຸກ ຕິກຕັອກ ເຟສບຸກເນາະ ທັງພາຍໃນ ແລະ ຕ່າງປະເທດ ຜູ້ຕິດຕາມຊ່ອງຢູທູບບ່າວບົວຄຳ ຊ່ວງນີ້ກໍສະແດງຂໍຂອບອົກຂອບໃຈເດີພີ່ນ້ອງເດີ.